ໄດ້ນອນໂຮງໝໍໄດ້ຈັກມື້ລະ? ນອນໂຮງໝໍນີ້ສາມຄືນມື້ແລງນີ້. ໂອ້ ເປັນແຕ່ກ່ອນໜ້ານີ້ເປັນອາທິດພຸ້ນແຫຼະ. ໂດຍ ແຕ່ເພາະວ່າອົດທົນໄດ້ລະອົດທົນ ຖ້ານ້ອງ ໃຫ້ນ້ອງຂຶ້ນໄປ. ມັນບໍ່ມີຜູ້ເຊັນຜູ້ແລ່ນນີ້ ແພດເພິ່ນກໍບໍ່ຢາກສັກຢາໃຫ້ໄດ໋ ເຈົ້າບໍ່ໄດ້ມີຜູ້ເຊັນຜູ້ຄ້ຳອີ່ຫຍັງຫັ້ນນາ. ໂດຍ ແລ້ວນ້ອງແລ່ນຂຶ້ນໄປບາດນີ້? ແມ່ນ. ນ້ອງມາແຕ່ໄທບໍ່? ແມ່ນ. ໄດ້ແລ່ນຂຶ້ນໄປ ມາຢູ່ນຳເພິ່ນ. ດີວ່າໄດ້ ຄັນບໍ່ພໍ້ນີ້ຖືວ່າຮູ້ຊະຕາກຳແລ້ວວ່າຈັ່ງໃດກໍຕ້ອງຕາຍແມ່ນບໍ່? ແມ່ນ. ແຕ່ແມ່ຍັງທຳໃຈບໍ່ໄດ້ ເພາະວ່າພໍ່ເດ້ຫາກໍໄປນີ້ ໄດ້ຮອດປີຮອດນະຊ້ຳ ລູກກໍມາລົ້ມປ່ວຍໃສ່. ໂດຍ ມັນຊິໃຫ້ທຳໃຈກໍທຳໃຈໄດ້ຍາກແຫຼະແມ່ເອີຍ ເນາະ. ມັດແຂນ ມັດແຂ້ງ ມັດຂາ ນີ້ເດ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເສົາຫຼັກຂອງຄອບຄົວພີ່ນ້ອງເອີຍເນາະ. ລາວເຫັນຄລິບບາດໃດໄຫ້ບາດນັ້ນພີ່ນ້ອງເອີຍເນາະ. ເຮັດຈັ່ງໃດພີ່ນ້ອງເອີຍ ເພິ່ນຄ່າຮັກສາເດ້ເທົ່າໃດແມ່? ຄ່າຮັກສາ ຖ້າວ່າຟອກນີ້ນະ ຖ້າວ່າຟອກຫັ້ນໃນມື້ອື່ນນີ້ຫັ້ນ ປະມານ 6 ລ້ານ ຫຼື 7 ລ້ານ. ໂອ້ ປະມານ 10,000 ກວ່າບາດ. ແມ່ນ. ໂອ້ ແລ້ວເພິ່ນຊິຟອກໃຫ້ເລີຍ? ແມ່ນ. ເລື່ອງເອກະສົງເອກະສານນັ້ນແລ້ວຮຽບຮ້ອຍແລ້ວ? ເອກະສົງເອກະສານນັ້ນແລ້ວຮຽບຮ້ອຍແລ້ວ ນ້ອງເພິ່ນເຮັດແຕ່ມື້ວານນີ້. ໂອ້ ມີແຕ່ຖ້າແຕ່ເງິນ ແລ້ວຍັງຖ້າແຕ່ເງິນໄປປົງໃຫ້ເພິ່ນ ແລ້ວເພິ່ນຊິຟອກໃຫ້ບໍ່? ແມ່ນ ແມ່ນ. ໂອ້ ເຮົາເຂົ້າມາໃນມື້ນີ້ ເຮົາກໍບໍ່ຮູ້ເດີແມ່ເດີ ວ່າເໝືອນເຮົາຊິຊ່ອຍໄດ້ສ່ຳໃດເດີ. ໂດຍ ເຮົາກໍມາເປັນຫູເປັນຕາຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຢາກຊົດຢາກຊ່ອຍຫັ້ນນະ. ໂດຍ ຜູ້ທີ່ເພິ່ນ ກິນໄປກ່ອນບັນເທົາໄປເດີ. ໂດຍ ໂດຍ ຫຼືວ່າ ຂອບໃຈຫຼາຍໆ ໃຫ້ສ້າງລຸກປຸກຂຶ້ນເດີລູກເດີ ຢ່າເຈັບຢ່າຈົນ ລ່ຳລວຍ ລ່ຳລວຍ. ຄືວ່ານາງຂະໜົມເນາະ ກໍຍັງຂາດຢູ່ 8,000 ບາດພີ່ນ້ອງເອີຍເນາະ. 5 ລ້ານເດ້ ຄ່າລົດ ເພິ່ນຕ້ອງການ 7 ລ້ານພີ່ນ້ອງເອີຍ 10,000 ກວ່າບາດເນາະພີ່ນ້ອງເນາະ. ກໍພາວະນາເນາະພີ່ນ້ອງເນາະ ພາວະນາໃຫ້ຜູ້ໃຫຍ່ເມດຕາສົງສານເດີເນາະພີ່ນ້ອງເນາະ. ຢ່າງໜ້ອຍຕົວເອງເຈັບເປັນແຫຼະ ລູກຫຼານແລະຈັກຊິຢູ່ແນວໃດ. ມີແຕ່ສູ້ໆ ອົດກິນເອົາເດີ ເຂັ້ມແຂງ ສູ້ໆ ເດີແມ່ເດີ. ເປັນກຳລັງໃຈໃຫ້ເຮົາກໍໄດ້. ສູ້ໆ ກິນ ອົດກິນເອົາຫັ້ນແຫຼະ ກິນບໍ່ລົງກໍສູ້ໆເດີ. ໂດຍ ໂອເຄ ສະບາຍດີເດີ. ໂດຍ ຢູ່ດີມີແຮງລູກ. ດຽວເຮົາກໍຊິຖາມຂ່າວຖາມຄາວໝໍສົມກ່ອນ. ໂດຍ ເປັນແນວໃດ ເຮົາຊິຫາທາງຊ່ວຍເຫຼືອໃຫ້ເຖິງທີ່ສຸດເດີແມ່ເດີ. ໂດຍ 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 ພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາເຫັນໜ້າບ່າວນິວກັບບ່າວເມກສອງຄົນເດີພີ່ນ້ອງເດີເນາະ. ກະບັນຍາກາດຟ້າຫຼັງຝົນພີ່ນ້ອງເອີຍເນາະ ສວຍງາມສະເໝີນະພີ່ນ້ອງເນາະ. ກະເດີນທາງມາທີ່ແປກຫູແປກຕາແດ່ເດີພີ່ນ້ອງເດີເນາະ ເດີນທາງມາໝູ່ບ້ານໄຊຍະເພັດນະພີ່ນ້ອງເນາະ ຫຼືວ່າເພິ່ນມັກເອີ້ນກະວັດແກ້ວດວງດີນະພີ່ນ້ອງເນາະ. ວັດທາງໜ້ານີ້ແຫຼະ ວັດແກ້ວດວງດີໃນເຊໂນເຮົານີ້ແຫຼະພີ່ນ້ອງເອີຍ ບໍ່ໄດ້ໄກຈາກເຮືອນບ່າວນິວປານໃດເນາະພີ່ນ້ອງເນາະ. ເພາະວ່າມື້ນີ້ອອກວຽກຊ່ວຍ ກໍເລີຍວ່າຊິໄປໄກບໍ່ໄດ້ນະພີ່ນ້ອງເນາະ ພາຍຸເຂົ້າ ຫາແຕ່ເຊົ້າກີ້ນີ້ພີ່ນ້ອງເອີຍເນາະ ຫາແຕ່ເຊົ້າຊ່ວງ 4 ໂມງແລງພີ່ນ້ອງເອີຍເນາະ. ກະມື້ນີ້ບ່າວນິວກັບບ່າວເມກກໍເຂົ້າມາຫາເຂດໜຶ່ງ ທີ່ວ່າທຸກຍາກທີ່ສຸດໃນໝູ່ບ້ານໄຊຍະເພັດນີ້ນະພີ່ນ້ອງເນາະ ຂຶ້ນຊື່ເລີຍພີ່ນ້ອງເອີຍເນາະ. ກະເພິ່ນໄດ້ໂທຫາບ່າວນິວ ບ່າວນິວກໍໄດ້ຮັບແຈ້ງຂໍຄວາມຊ່ວຍເຫຼືອມື້ເຊົ້ານີ້ພີ່ນ້ອງເອີຍເນາະ ວ່າທາງລູກຊາຍເພິ່ນນີ້ຖືກ ບໍ່ແມ່ນຖືກພີ່ນ້ອງເອີຍເນາະ ໄດ້ຮັບຂ່າວຮ້າຍວ່າລູກຊາຍຕົວເອງນີ້ເປັນໂລກໄຕວາຍ ຫຼືວ່າໂລກຫຍັງເພິ່ນເອີ້ນຢູ່ໄທ ໄຕວາຍເນາະ ໄຕວາຍ ໄຕວາຍ ຫຼືວ່າບ້ານເຮົາກໍໝາກໄຂ່ຫຼັງ ໄຕວາຍ ໄຕເສື່ອມ ແມ່ນ ໄຕວາຍ ຫຼື ໄຕເສື່ອມ ບ້ານເຮົາກໍໂລກໝາກໄຂ່ຫຼັງເນາະ ປະມານນັ້ນພີ່ນ້ອງເອີຍເນາະ. ເປັນໂລກໝາກໄຂ່ຫຼັງຂັ້ນສຸດທ້າຍ ໄລຍະສຸດທ້າຍເນາະພີ່ນ້ອງເນາະ ແບບວ່າເຈັບປວດທໍລະມານເລີຍນະພີ່ນ້ອງເອີຍເນາະ ກິນບໍ່ໄດ້ ນອນບໍ່ຫຼັບ ຢູ່ຊື່ໆກໍບໍ່ໄດ້ພີ່ນ້ອງເອີຍເນາະ ເຖິງຂັ້ນກັບວ່າມັດມືມັດຕີນໄວ້ບໍ່ໃຫ້ດີ້ນຫັ້ນນະພີ່ນ້ອງເອີຍເນາະ. ກະ ຖືວ່າໜັກຢູ່ເນາະພີ່ນ້ອງເນາະ. ກະຄອບຄົວນີ້ບ່າວນິວກະເຫັນມາແຕ່ເຫິງແຫຼະພີ່ນ້ອງເອີຍເນາະ. ກະເປັນຜູ້ທີ່ເປັນນີ້ ເປັນໝູ່ບ່າວນິວເອງເນາະພີ່ນ້ອງເນາະ ເປັນໝູ່ຫຼິ້ນນຳກັນແຕ່ເຫິງແຫຼະພີ່ນ້ອງເອີຍເນາະ ປະມານ 5-6 ປີໄດ້ເນາະພີ່ນ້ອງເນາະ. ກະເປັນໝູ່ ເພິ່ນກະສິກອອກມາ ແຕ່ກີ້ບວດຮຽນພີ່ນ້ອງເອີຍເນາະ ຈົນຈົບ ມ.7 ແລ້ວກະໄດ້ສິກອອກມາ ແລ້ວກະມາເປັນໝູ່ກັບບ່າວນິວເນາະພີ່ນ້ອງເນາະ. ເປັນໝູ່ນຳບ່າວນິວກະ 5-6 ປີແລ້ວແຫຼະ ແລ້ວກະບັດນີ້ເພິ່ນກະໄດ້ໄປທຳງານຢູ່ນະຄອນຫຼວງວຽງຈັນເນາະພີ່ນ້ອງເນາະ. ແລ້ວກະໄປເຮັດງານກະຫາແຕ່ໄດ້ລົດຈັກຄັນໜຶ່ງພີ່ນ້ອງເອີຍເນາະ ເຮັດງານຫາລ້ຽງຄອບຄົວນີ້ແຫຼະ. ຄອບຄົວເພິ່ນກະທຸກຍາກເນາະພີ່ນ້ອງເນາະ ກະຫາແຕ່ໄດ້ລົດຈັກຄັນໜຶ່ງ ຄວາມຝັນເພິ່ນນະ ຫາແຕ່ເຮັດຄວາມຝັນໄດ້ຊິ້ນໜຶ່ງ ຫຼືວ່າມາເປັນໂລກຮ້າຍກ່ອນເນາະພີ່ນ້ອງເນາະ. ກະ ນະຕອນນີ້ກະຢູ່ວຽງເນາະພີ່ນ້ອງເນາະ ຢູ່ນະຄອນຫຼວງພຸ້ນແຫຼະ ເພິ່ນກະໄດ້ເຂົ້າໂຮງໝໍຢູ່ວຽງເນາະພີ່ນ້ອງເນາະ. ກະເວົ້າງ່າຍເຈັບຈົນບໍ່ຮູ້ຄວາມຄົນເດ້ ບໍ່ແມ່ນເອີຍເນາະ ຈົນແບບ ຊິວ່າແນວໃດ ຢູ່ບໍ່ເປັນນະ ມັນເຈັບເດ້ ໄດ້ມັດແຂນມັດຂາ ເພິ່ນວ່າ ກະວົນກະວາຍ ກະວົນກະວາຍຫັ້ນແຫຼະເນາະ. ຄົນມັນເຈັບພີ່ນ້ອງ ກິນກະບໍ່ໄດ້ເດ້. ຄົນກະບໍ່ໃຫຍ່ບໍ່ນ້ອຍດອກ ສ່ຳບ່າວນິວນີ້ແຫຼະ ອາຍຸກະ 20 ປີ ເປັນລຸ້ນອ້າຍບ່າວນິວໜ້ອຍໜຶ່ງພີ່ນ້ອງເອີຍເນາະ. ກະຍັງໜຸ່ມຍັງແໜ້ນຢູ່ ແຕ່ກະເປັນໂລກນີ້ກະ ມັນບໍ່ໄດ້ເລືອກເກີດກັບໃຜໄດ້ເນາະ ໂລກນີ້ກະໄດ້. ແຕ່ກີ້ນີ້ມັນເລືອກເກີດແຕ່ກັບຄົນລວຍ ເຂົາວ່າໂລກເສດຖີເນາະພີ່ນ້ອງເນາະ. ຄົນແບບລວຍໆນີ້ແຫຼະມັກເປັນ ແຕ່ວ່າມາບັດນີ້ມັນບໍ່ເລືອກເລີຍໄດ໋ພີ່ນ້ອງເອີຍເນາະ. ຄົນທຸກຄົນຍາກກະເອົາໝົດແຫຼະເນາະພີ່ນ້ອງເນາະ. ວ່າງ່າຍກະເປັນເສົາຫຼັກຂອງຄອບຄົວເນາະ. ພໍ່ກະຫາໄດ້ເສຍໄປບໍ່ຮອດປີຊ້ຳ ປະມານ 3 ເດືອນນີ້ແຫຼະພໍ່ເສຍເນາະພີ່ນ້ອງເນາະ. ພໍ່ເພິ່ນເສຍຊ່ວງບ່າວນິວເຂົ້າມາ ພໍ່ເພິ່ນເສຍນີ້ບ່າວນິວບໍ່ໄດ້ເຂົ້າໄປຖ່າຍເນາະພີ່ນ້ອງເນາະ. ກະເປັນຈັ່ງໃດກະຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ດຽວໄປຖາມກັບປາກແມ່ເພິ່ນ. ມື້ເຊົ້າແມ່ເພິ່ນໂທຫາບ່າວນິວເນາະ ແຈ້ງຂ່າວຮ້າຍກັບບ່າວນິວກະໄດ້ ຂໍຄວາມຊ່ວຍເຫຼືອ. ໂດຍ ເດ້ມາແລ້ວ ມາແລ້ວບໍ່? ເດ້ ນີ້ແຫຼະລົດເພິ່ນຫາຊື້ກະໄດ້. ດາວ ດາວບໍ່? ເອົາລົດດາວພ້ອມບໍ່? ແມ່ນ. ໂອ້ຍເນາະ ລົດເພິ່ນ ແຕ່ວ່າດາວເອົາວ່າມາບັດນີ້ພີ່ນ້ອງເອີຍ. ໂອ້ ລູກນ້ອຍໆກະຍັງອັນນັ້ນບໍ່ນະ? ຫາເກີດໄດ້ເດືອນໜຶ່ງ. ຫາໄດ້ເກີດໄດ້ເດືອນໜຶ່ງ. ພໍ່ເສຍປະເລີຍ. ພໍ່ເສຍໄດ້ຈັກເດືອນລະ? 3 ເດືອນປາຍ. ພໍ່ຫາໄດ້ເສຍ 3 ເດືອນ. ແມ່ນ. ຈອດໄວ້ນີ້ກະໄດ້ລົດເຈົ້າ ຂຶ້ນເທິງ. ຕາອີ່ຕົນເນາະ. ດຽວນີ້ເຮັດມັດໄວ້ຢູ່ເດນີ້. ມັດໄວ້ຢູ່. ແມ່ນ. ມັນສັກເດ້. ສັກ. ບໍ່ມັດມັນກະຕົກຕຽງແຫຼະ. ວ່າງ່າຍເຈັບກະວົນກະວາຍນະເນາະ. ພຸ້ນແຫຼະ ມີແຕ່ໃຫ້ບ່າວເມກເຂົ້າກ່ອນເນາະ. ຈັ່ງໃດກະຈັ່ງວ່າກັນເນາະພີ່ນ້ອງເນາະ. ດຽວຈັ່ງໄປຖາມ. ໂດຍ ໄປ ຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ດຽວໄປຖາມກັບປາກແມ່ເພິ່ນເນາະພີ່ນ້ອງເນາະ. ໄປ ໄປ. ໂອ້ຍ ພີ່ນ້ອງເອີຍ ສະພາບເຮືອນຊານເນາະພີ່ນ້ອງເນາະ. ອັນນີ້ກະບໍ່ແມ່ນເຮືອນຊານລາວເອງເດ້ພີ່ນ້ອງເອີຍເນາະ ເຮືອນຊານແມ່ເຖົ້າເພິ່ນ ເຮືອນຊານຂອງແມ່ເພິ່ນຫັ້ນນະ ແມ່ຂອງແມ່ບ່າວສານີ້ແຫຼະ. ໂອ້ຍ ນ້ຳກະຖ້ວມເນາະພີ່ນ້ອງເອີຍ ຜູ້ ຄັນເຮົາບໍ່ໄດ້ມາຢູ່ຈຸດນີ້ກະຄືຊິບໍ່ຮູ້ພີ່ນ້ອງເອີຍເນາະ ວ່າບໍ່ໄດ້ເຂົ້າມານີ້ນະ ເຮົາກະຄືບໍ່ຮູ້ວ່າຄອບຄົວມັນທຸກສ່ຳໃດ. ໂອ້ຍ ພີ່ນ້ອງເອີຍ ເມື່ອຍເດ້. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານລານແປ້ນເນາະພີ່ນ້ອງເນາະ. ນ້ຳກະຖ້ວມ ເມື່ອຍນຳເດ້ເນາະພີ່ນ້ອງເນາະ. ບ່າວນິວກະຊ່ອຍເຫຼືອມາຕະຫຼອດ ແຕ່ວ່າບໍ່ໄດ້ເຄີຍຖ່າຍຄລິບຈັກເທື່ອເນາະພີ່ນ້ອງເນາະ. ຕອນພໍ່ເພິ່ນເສຍ ບ່າວນິວກະຊ່ອຍຢູ່ເນາະພີ່ນ້ອງເນາະ ແຕ່ກະບໍ່ໄດ້ຖ່າຍຄລິບພີ່ນ້ອງເບິ່ງຈັກເທື່ອເລີຍພີ່ນ້ອງເອີຍເນາະ. ໝູ່ເດ້ພີ່ນ້ອງເອີຍ ໝູ່ບ່າວນິວເອງນີ້ແຫຼະ. ຊິວ່າແນວໃດ ໄປ ຈັ່ງວ່າກັນອີກເນາະພີ່ນ້ອງເນາະ. ເຮືອນຊານລານແປ້ນ ອັນນີ້ເປັນເຮືອນກົກເຮືອນເຄົ້າເນາະພີ່ນ້ອງເນາະ. ຄັນວ່າລາວຢູ່ນາກະເປັນກະທ່ອມນ້ອຍໆ ພີ່ນ້ອງເອີຍ. ພໍ່ກະຫາໄດ້ເສຍໄດ້ປະມານ 3 ເດືອນ ກະຮອງລົງມາກັບເສົາຫຼັກກະທາງບ່າວສາ ຜູ້ທີ່ເພິ່ນເປັນໂລກຮ້າຍນີ້ແຫຼະພີ່ນ້ອງເອີຍເນາະ. ແລະມາບັດນີ້ມາເປັນແລ້ວ ແລະຈັກຊິແນວໃດພີ່ນ້ອງເອີຍເນາະ. ເມື່ອຍນຳ ຈັກໃຜຊິເປັນເສົາຫຼັກ ຈັກໃຜຊິແນວໃດ ແລະນ້ອງກະຍັງນ້ອຍ ກະໄດ້ລູກໃໝ່ອີກບາດນີ້ພີ່ນ້ອງເອີຍ. ໄປ ຈັ່ງວ່າກັນເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ ເຂົ້າໄປສອບຖາມ ຫຼືວ່າຖາມຂ່າວຖາມຄາວກ່ອນເນາະພີ່ນ້ອງເນາະ ເປັນມາຈັ່ງໃດ ໂລກຮ້າຍນີ້ເກີດຂຶ້ນມາໄດ້ຈັ່ງໃດເນາະພີ່ນ້ອງເນາະ. ໂອ້ຍ ເມື່ອຍ ມີແຕ່ຄວາມເມື່ອຍ ຄວາມທໍ້ ຄວາມເມື່ອຍ ພີ່ນ້ອງເອີຍເນາະ ຄວາມໂສກເສົ້າເຫງົາໃຈ ພີ່ນ້ອງເອີຍ. ຖືວ່າເປັນບຸກຄົນຄົນໜຶ່ງທີ່ວ່າເປັນເສົາຫຼັກຂອງຄອບຄົວເນາະພີ່ນ້ອງເນາະ ກໍໄດ້ເຈັບປ່ວຍ ເຈັບເປັນ ພີ່ນ້ອງເອີຍເນາະ. ຊື້ເຂົ້າຊື້ແພມເພີດໃຫ້ນ້ອງມື້ແລງ. ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ເຮີ້ຍ ເນາະ ກັບມາບັດນີ້ບໍ່ມີຄວາມມ່ວນຄວາມມັນແລ້ວ ມີແຕ່ຄວາມໂສກເສົ້າເຫງົາໃຈເນາະແມ່ເນາະ. ແຕ່ກີ້ເຮົາເຂົ້າມາມີແຕ່ຄວາມມ່ວນຄວາມຫົວ ມາບັດນີ້ລະ ໂອ້ຍ ພີ່ນ້ອງເອີຍເນາະ. ແຕ່ກີ້ບ່າວນິວເຂົ້າມາຫຼິ້ນນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ກະມີແຕ່ຊວນມ່ວນຫົວແຊວ ພີ່ນ້ອງເອີຍເນາະ. ມາຮອບນີ້ກໍມີແຕ່ນ້ຳຄາບນ້ຳຕາເນາະ ພີ່ນ້ອງເນາະ ມີແຕ່ຄວາມໂສກເສົ້າເຫງົາໃຈ ພີ່ນ້ອງເອີຍ. ພໍ່ເພິ່ນກໍຫາແຕ່ຈາກລາໄປປະມານ 3 ເດືອນທີ່ຜ່ານມາເນາະແມ່ເນາະ. ແມ່ນ ແລ້ວກະພໍດີເພິ່ນກໍໄດ້ກັບມາແຕ່ວຽກ ມາຊ່ວຍງານ ແລ້ວກະປ່ວຍບໍ່ບັດນີ້? ແມ່ນ. ປ່ວຍແລ້ວ ແລ້ວກະປົວພໍບັນເທົາໄປແລ້ວ ກໍຕ້ອງໄດ້ອອກໄປທຳງານອີກ. ພໍດີບັດນີ້ລະໄປເປັນຢູ່ບ່ອນທຳງານບໍ່? ແມ່ນ ແລ້ວກໍມາບໍ່ໄດ້. ຄັນຊິມາຕ້ອງໄດ້ຈ້າງລົດໂຮງໝໍມາແຫຼະເນາະ. ຈັກວ່າຢາກເອົາມາແດ່ລູກເອີຍ ເປັນຈັ່ງໃດກໍຢາກເອົາມາເຮືອນມາບ້ານເຮົານີ້ແຫຼະ. ກໍນັ່ງລົດເມລົດອະໄລຢ້ານບໍ່ຮອດເຮືອນ ເມື່ອຍ. ໂດຍ ອັນນີ້ພໍເສື້ອນີ້ ໃຈຢາກເອົາມາບ້ານບໍ່? ແມ່ນ. ແຕ່ວ່າບ້ານເຮົາກໍຈະປົວໄດ້ສ່ຳໃດ ຖ້າມີເງິນມີຄຳກໍປົວຢູ່ພຸ້ນແຫຼະ ດີແລ້ວ. ປົວຢູ່ພຸ້ນ ມັນແມ່ມັນບໍ່ໄດ້ໄປນຳ. ຢາກເບິ່ງຢາກເຫັນລູກຕິ? ແມ່ນ. ຄັນຊິປະທາງນີ້ໄປກໍບໍ່ໄດ້ ອັນນີ້ກໍຍັງລູກນ້ອຍຢູ່ນີ້ ອີນາງເພິ່ນອຸ້ມນີ້. ແມ່ນຄວາມ ຊິວ່າແນວໃດພີ່ນ້ອງເອີຍ ບ່າວນິວກໍໄດ້ ເພິ່ນເປັນໄດ້ຈັກມື້ແລ້ວ ອາການທີ່ໜັກໆນີ້ ໄດ້ນອນໂຮງໝໍໄດ້ຈັກມື້ແລ້ວ? ນອນໂຮງໝໍນີ້ສາມຄືນ ມື້ແລງນີ້. ໂອ້. ເປັນແຕ່ກ່ອນໜ້ານີ້ເປັນອາທິດພຸ້ນແຫຼະ. ໂດຍ. ແຕ່ພໍວ່າອົດທົນໄດ້ແລ້ວອົດທົນ ຖ້ານ້ອງ ໃຫ້ນ້ອງຂຶ້ນໄປ. ມັນບໍ່ມີຜູ້ເຊັນຜູ້ແລ່ນນີ້ ແພດເພິ່ນກໍບໍ່ຢາກສັກຢາໃຫ້ໄດ໋ ເຈົ້າບໍ່ໄດ້ມີຜູ້ເຊັນຜູ້ຄ້ຳອີ່ຫຍັງຫັ້ນນາ. ໂດຍ. ແລ້ວນ້ອງແລ່ນຂຶ້ນໄປບາດນີ້? ແມ່ນ. ນ້ອງມາແຕ່ໄທບໍ່? ແມ່ນ. ໄດ້ແລ່ນຂຶ້ນໄປ ໄປຢູ່ນຳເພິ່ນ. ຍັງດີວ່າໄດ້ນ້ອງໃຫຍ່ສ່ຳກັນ. ໂດຍ. ນ້ອງຊາຍເພິ່ນ ກັບຜູ້ສາວເພິ່ນຜູ້ໜຶ່ງ. ໃນນະຕອນນີ້ເພິ່ນເປັນຢູ່ຈັ່ງໃດຊະແມ່ ເພິ່ນ ຜູ້ເຈັບຫະ? ໂດຍ. ເຂົ້າໂຮງໝໍແລ້ວເພິ່ນກະ ຄັນໄດ້ມື້ພະຍາດແລ້ວເພິ່ນມັດມ້ຽນ ມັດມື ມັດເທົ້າ ມັດແຂ້ງ ມັດຂານີ້ແຫຼະວ່າ. ໂດຍ. ໂລກຊັກ ເພິ່ນວ່າ ວ່າໄຕຫັ້ນໃຊ້ງານບໍ່ໄດ້ແລ້ວວ່າຊັ້ນນະ ເບິດສອງຂ້າງ. ຈັ່ງໃດເຈົ້າກໍຕ້ອງໄດ້ພອກໃຫ້ລູກເຈົ້າ ຄັນເຈົ້າຢາກໄດ້ລູກເຈົ້າວ່າຊັ້ນນະ ວ່າຊື່ອາຍຸກັບແມ່ນັ້ນນະ. ກໍເລີຍ ຄັນບໍ່ພອກນີ້ຖືວ່າຮູ້ຊະຕາກຳແລ້ວວ່າຈັ່ງໃດກໍຕ້ອງຕາຍແມ່ນບໍ່? ແມ່ນ. ແຕ່ແມ່ຍັງທຳໃຈບໍ່ໄດ້ ເພາະວ່າພໍ່ເດ້ຫາກໍໄປນີ້ ໄດ້ຮອດປີຮອດນະຊ້ຳ ລູກກໍມາລົ້ມປ່ວຍໃສ່. ໂດຍ. ມັນຊິໃຫ້ທຳໃຈກໍທຳໃຈໄດ້ຍາກແຫຼະແມ່ເອີຍ. ແມ່ນ. ເນາະ. ຈັ່ງໃດກໍສູ້ໆເດີແມ່ເດີ. ດຽວມັນຫາກຊິມີວິທີທາງອອກຂອງມັນດອກ. ໂດຍ. ເນາະ. ໂດຍ ກໍສູ້ໆ. ໂດຍ. ດຽວ ເພິ່ນເວົ້າວ່າຍັງບໍ່ສຸດ ທ່ານໝໍເພິ່ນວ່າ ເຈົ້າປົວທັນແລ້ວກໍທັນແມ່ເອີຍ ຍັງຊິໄດ້ເຫັນໜ້າລູກ. ໂອ້. ຄັນປົວບໍ່ທັນແລ້ວມັນຊິຂຶ້ນສະໝອງ ແລ້ວມັນຊິເປັນບ້າໜັກກວ່ານີ້. ໂອ້. ເພິ່ນວ່າ ກໍຊິມາໄຫ້ນີ້ ໄຫ້ເລີຍລູກຜູ້ນ້ອຍ ຜູ້ນ້ອງເພິ່ນສົ່ງຄລິບມາໃຫ້ ອັນຜູກໄວ້ນີ້. ໂອ້ ໃສ່ມາເປີດເບິ່ງເນາະ. ພີ່ນ້ອງເອີຍ ໄຫ້ບໍ່ຢູ່ບໍ່ໄດ້ເຊົາລາວກໍໄດ້. ໂອ້ຍ ພີ່ນ້ອງເອີຍເນາະ ນ້ຳຕາຜູ້ເປັນແມ່ເດ້ ພີ່ນ້ອງເອີຍເນາະ. ຄືບໍ່ໄດ້ ເນັດຊ້າ. ໃຫ້ລາຍກະສັ່ນເບິ່ງໃນມື ໃຫ້ສັ່ນຈຸກ ໂດຍ. ສາຍນີ້ເນັດ ສັນຍານມັນຢາກຊ້າ ພີ່ນ້ອງເນາະ. ກະ ພໍ່ກໍຫາໄດ້ຈາກໄປບໍ່ຮອດ 3 ເດືອນ ປະມານ 3 ເດືອນນີ້ແຫຼະ. 3 ເດືອນ 3 ເດືອນປາຍ ພໍດີລູກຜູ້ໃຫຍ່ໄປເປັນໄສ. ອັນນີ້ລູກຜູ້ນ້ອຍໄດ້ຈັກເດືອນແລ້ວຊະ? ກໍໄດ້ເດືອນໜຶ່ງ ຊ່ວງພໍ່ເສຍຫັ້ນ ຜູ້ຢູ່ທ້ອງຫາກໍໄດ້ 6 ເດືອນ 6 ເດືອນປາຍ. ໂອ້ ດຽວເພິ່ນມັດແຂນໄວ້ຕິ? ມັດແຂນ ມັດແຂ້ງ ມັດຂາ. ນີ້ເດ້ພີ່ນ້ອງເອີຍ. ໂອ້ ເນັດຢາກຊ້າເນາະ ນີ້ເດ້ ເພິ່ນມັດແຂນໄວ້ພີ່ນ້ອງເອີຍ. ນີ້ແຫຼະ ຜູ້ເພິ່ນປົວນັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ເພິ່ນສັກຢານອນຫຼັບໃຫ້ຕິບໍ? ແມ່ນ ຈຶ່ງນອນໄດ້. ແມ່ນ. ຊິມີສຽງປາກອາສົມນະ. ເອົ້າ. ໂອ້ ພີ່ນ້ອງເອີຍ ເສົາຫຼັກຂອງຄອບຄົວພີ່ນ້ອງເອີຍເນາະ. ລາວເຫັນຄລິບບາດໃດໄຫ້ບາດນັ້ນພີ່ນ້ອງເອີຍເນາະ. ສູ້ໆແມ່ ສູ້ໆ. ໂອ້ຍ ພີ່ນ້ອງເອີຍ ກິນເຂົ້າກິນນ້ຳຢູ່ບໍ່ເຈົ້າກະ? ກິນກໍແບບນັ້ນແຫຼະ ຢ້ານເມື່ອຍ ກິນຄຳສອງຄຳ ວ່າບໍ່ກິນກໍກິນ. ສ່ວນຫຼາຍກໍຄິດນຳຜູ້ເຈັບນີ້ແຫຼະຫຼາຍ ເຮັດແນວໃດ? ໂອ້ຍ ທໍລະມານເລີຍແຫຼະ. ແມ່ຜູ້ເຖົ້ານີ້ຄືບໍ່ເປັນ ເປັນຫຍັງໃສ່ເຂົາຜູ້ໜຸ່ມຜູ້ນ້ອຍ? ຢ່າແລ້ວ ມັນເກີດຂຶ້ນ ເພິ່ນຖືມາແນວນັ້ນເດ້ ຈັ່ງໃດຊັ້ນນະ? ມັນຫາກຊິມີທາງແກ້ດອກ ມີແຕ່ອົດເອົາ ແມ່ນເນາະ. ອີຫຍັງນະ ມຶງເຮັດຫຍັງນາງ? ສູ້ໆ ສູ້ໆ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເພິ່ນຄ່າຮັກສາເດ້ເທົ່າໃດແມ່? ຄ່າຮັກສາ ຖ້າວ່າຟອກນີ້ນະ ຖ້າວ່າຟອກຫັ້ນ ໃນມື້ອື່ນນີ້ຫັ້ນ ປະມານ 6 ລ້ານ ຫຼື 7 ລ້ານ. ໂອ້ ປະມານໝື່ນກວ່າບາດ. ແມ່ນ. ໂອ້ ແລ້ວເພິ່ນຊິຟອກໃຫ້ເລີຍ? ແມ່ນ. ເລື່ອງເອກະສົງເອກະສານນັ້ນແລ້ວລຽບຮ້ອຍແລ້ວ? ເອກະສົງເອກະສານນັ້ນແລ້ວລຽບຮ້ອຍແລ້ວ ນ້ອງເພິ່ນເຮັດແຕ່ມື້ວານນີ້. ໂອ້ ມີແຕ່ຖ້າແຕ່ເງິນ. ແລ້ວຍັງຖ້າແຕ່ເງິນໄປປົງໃຫ້ເພິ່ນ ແລ້ວເພິ່ນຊິຟອກໃຫ້ບໍ? ແມ່ນ ແມ່ນ. ໂອ້ ຂາດຕົວດຽວນີ້ເລີຍ. ແມ່ນ. ເຈົ້າກໍບໍ່ມີງົວມີຄວາຍບໍ່ ພໍໄດ້ຂາຍ? ງົວມີ ແຕ່ເຮົາລ້ຽງງົວເພິ່ນ. ໂອ້ ປັນກັນແລ້ວ ແລ້ວກໍພໍ່ເຮົາເປັນວ່າຫັ້ນ ກໍຂາຍງົວຫັ້ນປົວພໍ່. ໂດຍ. ໂຕທີ່ລູກມັນຫາ ເຮົາປັນກັນຫາ ຍັງເຫຼືອໂຕໜຶ່ງ. ບັດນີ້ແຖມງົວນ້ອຍໆ ຂາຍກໍຊິໄດ້ເທົ່າໃດ ຍັງແກ່ງຜູ້ໃຫ້ກໍລ້ານຫ້າ ສອງລ້ານໜຶ່ງນັ້ນແຫຼະ. ໂອ້ ໂດຍ ໂດຍ. ໝູ່ຄູ່ເພິ່ນຊ່ອຍກໍຜູ້ 5 ແສນ ຜູ້ລ້ານໜຶ່ງ ຫາກໍໄດ້ເງິນ 2 ລ້ານປາຍ 2 ລ້ານຫ້າ. ຈະໄປພໍ ແມ່ອຸກແມ່ອັ່ງ ແຊມໃຫ້ນ້ອງເພິ່ນແຮງສົ່ງຄລິບອັນນີ້ມາໃຫ້ເບິ່ງ ແມ່ເຈົ້າບໍ່ປົວ ເຈົ້າຊິເຮັດແນວໃດ ເບິ່ງແດ່ນີ້ ມັດໄວ້ຢູ່ນີ້ ເພາະວ່າ ໃຫ້. ໂດຍ. ຈັກຊິແນວໃດ ເຮົາກໍໄດ້ ໂອ້ຍເນາະ ຄິດບໍ່ອອກຊອກບໍ່ເຂົ້າ ບ່າວນິວກໍໄດ້ ສຸດແຕ່ຢາກຊ່ອຍເນາະພີ່ນ້ອງເນາະ. ກໍບ່າວນິວຊ່ວງນີ້ກໍມໍລະສຸມຄືກັນເນາະພີ່ນ້ອງເນາະ ເລື່ອງຫາເງິນຫາຄຳນີ້ກໍຢາກມໍລະສຸມຢູ່ ບ່າວນິວກໍໄດ້ ມັນຢາກຊ່ອຍແຫຼະ ໝູ່ຄູ່ເດ້. ກະພາວະນາໃຫ້ພ້າມີຕາແຫຼະ ໃຫ້ເພິ່ນເຫັນຄົນທຸກຄົນຍາກນີ້ແຫຼະເນາະ ໃຫ້ເພິ່ນເມດຕາສົງສານພີ່ນ້ອງເອີຍເນາະ. ເຮົາເຂົ້າມາໃນມື້ນີ້ ເຮົາກໍບໍ່ຮູ້ເດີແມ່ເດີ ວ່າເໝືອນເຮົາຊິຊ່ອຍໄດ້ສ່ຳໃດເດີ. ໂດຍ. ເຮົາກໍມາເປັນຫູເປັນຕາຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຢາກຊົດຢາກຊ່ອຍຫັ້ນນະ. ໂດຍ. ຜູ້ທີ່ເພິ່ນທຳບຸນຮ່ວມຊາດກັນຈັກຊາດໄດ້ແຫຼະເນາະ ເພິ່ນຄົນທີ່ເພິ່ນຫຍັງ ຊິວ່າຈັ່ງໃດພີ່ນ້ອງເອີຍເນາະ ຜູ້ເພິ່ນທີ່ສົງສານແຫຼະເນາະ ເພິ່ນວ່າແນວໃດເນາະພີ່ນ້ອງເນາະ ຜູ້ໃຫຍ່ໃຈບຸນເພິ່ນນັ້ນແຫຼະເນາະ. ຈັກໜ່ອຍຈັ່ງໄປຊື້ໂລດ ເງິນບ່າວໃຫ້ແສນໜຶ່ງ ແບ່ງຊື້ເຂົ້າແດ່ ແບ່ງຈັກຊື້ແພມເພີດໃຫ້ນ້ອງແດ່ ຊິມານອນເຮືອນແມ່ເຖົ້າເດ້. ຜ້າຫົ່ມກໍບໍ່ໄດ້ຖື. ໂດຍ. ຢາຍເອົາ. ແລ້ວເຮົາກໍບໍ່ຮູ້ຊິຊ່ອຍຫຍັງຫຼາຍ ກໍນີ້ແຫຼະ ມີແຕ່ ໂອ້ຍ ນິວເອີຍ ອຸກໃຈແຮງອີ່ຫຼີ ແມ່ບໍ່ຈັກແນວຊິເຮັດ. ນີ້ແຫຼະ ຈັກແສນໜຶ່ງເດີ ພໍໄດ້ຊື້ຢູ່ຊື້ກິນໄປກ່ອນ ບັນເທົາໄປເດີ. ໂດຍ ໂດຍ ຫຼືວ່າ ຂອບໃຈຫຼາຍໆ ໃຫ້ສ້າງລຸກປຸກຂຶ້ນນະລູກເດີ ຢ່າເຈັບຢ່າຈົນ ລ່ຳລວຍ ລ່ຳລວຍ. ອັນນັ້ນ ຂະໜົມ ພໍໄດ້ຫຍ້ຳໄດ້ກິນກ່ອນເດີ. ໂດຍ ສູ້ໆເດີ. ໂດຍ ໂດຍ ສູ້ ດຽວເຮົາກໍຊິຫາທາງຊ່ອຍເຫຼືອເດີ. ໂດຍ ດຽວຊິຫາທາງ ຊິຫາທາງຊ່ວຍອີກຊ່ອງທາງໜຶ່ງເດີແມ່ເດີ. ໂດຍ ໂດຍ ເຮົາກໍບໍ່ຮູ້ວ່າເຮົາຊິຊ່ອຍໄດ້ສ່ຳໃດເດີ. ມີແຕ່ໃຫ້ແມ່ສູ້ໆກ່ອນໄລຍະນີ້ເນາະ. ກະມື້ນີ້ເປັນມື້ວັນທີ 2 ເນາະພີ່ນ້ອງເນາະ. ມື້ອື່ນນີ້ເພິ່ນໃຫ້ຟອກດ່ວນ ຖ້າເພິ່ນບໍ່ຟອກນີ້ກໍຖືວ່າ ຈັກຊິຢູ່ຈັກຊິຍັງເນາະ ເວົ້າພາສາບ້ານໆເຮົາກໍໄດ້. ເຮົາກໍເຈັບເປັນຄືກັນ ເຮົາກໍເປັນກະເພາະຄືກັນ ເຮົານະ ດຽວນີ້ນະ. ກະເພາະນຳ ລາວ ອັນນ່າ ເພິ່ນນະບໍ່? ແມ່ນ ລຳໄສ້ອັກເສບ ທີແລກນະ ໄປກວດຢູ່ເມືອງພີນ ວ່າລຳໄສ້ອັກເສບ ກັບມາແຕ່ເມືອງພີນ ມາເຝົ້າແມ່ໄດ້ເກີດອັນນີ້ ມາຄົວກຳຄົວຫຍັງຂອງແມ່ ແຕ່ຊຸດລົງເລີຍ. ບັດນີ້ຄົນມັນບໍ່ໄດ້ຢູ່ບໍ່ໄດ້ນອນ. ໂດຍ ໄປໂຮງໝໍ ແພດຖາມວ່າລາວເສບຢາບໍ່? ບໍ່ ວ່າບໍ່ເຊື່ອກໍຕວດເບິ່ງໂລດ ເບົາລາວອະ. ຕວດເບິ່ງກໍບໍ່ໄດ້ມີຫຍັງ. ໂດຍ ຕອນແຕ່ໄຂ້ຫຼັງອັນນັ້ນ ໄຕອັນນະ. ໂດຍ ຜ່າອອກ ເຮົາກໍເປັນຄືກັນ ກະເພາະ ອືນເຂົ້າຍາກຄືກັນ ເຮົາກໍໄດ້. ແຕ່ວ່າໄຄແຕ່ມັນຈະເປັນໂລກດຽວນີ້ແຫຼະ. ເຮົາກໍປົວຕົວເອງຢູ່ດຽວນີ້ກໍໄດ້. ໂອ້ຍ ຈັກຊິແນວໃດ ພໍຈັ່ງຈ່ອຍ ຈ່ອຍກວ່າແຕ່ພຸ້ນ. ແມ່ນ ຈ່ອຍແຮງ ແຕ່ກີ້ເຮົາຕຸ້ຍໄດ໋. ແມ່ນ ເຊັດນຳແດ່ ບໍ່ເມືອ ເຮົາມື້ນີ້ຢູ່ເຮືອນແມ່ເຖົ້າ ເອົາເງິນບ່າວໃຫ້ ແລ້ວໄປຫາຊື້ເຂົ້າ ຊື້ແພມເພີດໃສ່ກະ ເອົາບໍ່ໃສ່ກະໃຜຊິຊັກໃຫ້ ແມ່ກະປວກໄປຊິ ໄປໃສນັ່ງຫັ້ນ ດຽວນີ້ແບບບ້າເຄິ່ງໜຶ່ງແລ້ວໄດ໋ແມ່ນີ້. ຈັບກະແຈລົດຄືກັນ ລົດກະລົດດາວ ວ່າທັນໄດ້ວັນທີ 18 ກະຄ່າງວດມານີ້ ເອົາໃສ່ໄປຖອກເພິ່ນ. ໂອ້ ໂດຍ ເຈົ້າບໍ່ດາວແຮງເຈົ້າໄປມາຍາກ. ໂດຍ ຍັງເຫຼືອຫຼາຍບໍ່ສະຫຼຸບ? ຍັງເຫຼືອ 16 ເດືອນ. 16 ເດືອນ ເດືອນຈັກລ້ານບັດນີ້? ເດືອນ 1,893,000. ໂອ້ ໄລ່ 2 ລ້ານເລີຍ. 2 ລ້ານ ກໍເຫຼືອ 10 ປາຍເດືອນ ກໍຕົກເທົ່າໃດ? 2 ລ້ານ 5 ເດືອນກໍ 10 ລ້ານ 10 ເດືອນກໍ 20 ລ້ານ ເຫຼືອເກືອບ 30 ເກືອບ 50,000 ບາດ. ກໍຢ່າ ຖິ້ມໄວ້ຕາມຫຼັງກ່ອນ ໂຕນັ້ນ ເອົາໂຕຊີວິດຄົນມັນໄດ້ກ່ອນເດີ. ແມ່ນໆ ເອົາຊີວິດຄົນ ເອົາຊີວິດຄົນໃຫ້ຄືນມາກ່ອນນະພີ່ນ້ອງເນາະ. ກະ ທຸກໃຈ ຍັງຂາດຢູ່ ຕອນນີ້ເພິ່ນໄດ້ເງິນຈັກລ້ານແຫຼະ ຄ່າປິ່ນປົວເພິ່ນ? ໄດ້ແຕ່ 2 ລ້ານ 5. 2 ລ້ານ 5 ກໍຍັງຂາດຢູ່ 5 ລ້ານ ພີ່ນ້ອງ 8,000 ບາດເນາະ ຍັງຂາດຢູ່ 8,000 ບາດເດີພີ່ນ້ອງເດີເນາະ. ກະຊິວ່າແນວໃດພີ່ນ້ອງເອີຍເນາະ ກະແລ້ວແຕ່ຜູ້ໃຫຍ່ເພິ່ນຊິເມດຕາເຮົາກໍໄດ້ເນາະ ກະພາວະນາວ່າໃຫ້ເພິ່ນເມດຕາເດີແມ່ເດີ. ໂດຍ ໃຫ້ເມດຕາສົງສານໝູ່ເຈົ້າເດີ ໃຫ້ເພິ່ນຊົດຊ່ອຍນັ້ນແຫຼະ. ເຮົາກະບໍ່ຮູ້ແນວໃດຊິຊ່ອຍໄດ້ ເຮົາກະຊິຈົກເງິນເຮົາເອງນີ້ ເຮົາກະບໍ່ມີລະ ເພາະວ່າເຮົາກະປິ່ນປົວຕົວເອງນີ້ກະໝົດລະດັບເກືອບແສນບາດແລ້ວເດ້ ເຮົາກະປິ່ນປົວເຮົາເອງນະ. ປົວໂລດ. ແມ່ນ ເຮົາປົວເອງ ຈັກເລື່ອງຄົມຄາຍແດ່ ຈັກງົມງາຍ ຈັກເລື່ອງໝໍແພດໝໍ ເຮົາກໍໄປໄທໄປຫຍັງກໍໝົດຫຼາຍໝື່ນຫຼາຍແສນແຫຼະ. ງົມງາຍກໍງົມງາຍແມ່ຫະ ແຕ່ປິ່ນໄປງົມງາຍ ເພິ່ນເວົ້າວ່າເປັນນຳບ່ອນເພິ່ນຢູ່ ຢູ່ຫັ້ນແດ່ ພະຍານາກເຮັດໃສ່ເພິ່ນວ່າຊັ້ນນະ ເວົ້າຂໍອະນຸຍາດນຳ ເພິ່ນໄປເບົານະ ຖືກພາເຂົ້າເຂົາ. ໂອ້ ຢາກໄດ້ພາເຂົ້າສອງພາກໍເຮັດໃຫ້ແລ້ວເດ້. ກໍຍັງບໍ່ວິດ. ແມ່ນ ຫຼືວ່າເຮັດບໍ່ຖືກບໍ່? ໄດ້ເງິນບ່າວນິວແສນໜຶ່ງ ບາງທີມື້ອື່ນນີ້ຊິໄປເບິ່ງງົມງາຍອີກນີ້. ໂດຍ ຊິໄປເບິ່ງນຳ. ກໍເຊື່ອໄປທັງສອງດ້ານແຫຼະ ແຕ່ກໍບໍ່ໃຫ້ອັນນັ້ນປານໃດເດີ. ໂດຍ ກະຊິວ່າແນວໃດພີ່ນ້ອງເອີຍເນາະ ກະຍັງຂາດຢູ່ 8,000 ບາດພີ່ນ້ອງເອີຍເນາະ 5 ລ້ານເດ້. ຄ່າລົດ ເພິ່ນຕ້ອງການ 7 ລ້ານ ພີ່ນ້ອງເອີຍ ໝື່ນກວ່າບາດນະພີ່ນ້ອງເນາະ. ກະພາວະນາເນາະພີ່ນ້ອງເນາະ ພາວະນາໃຫ້ຜູ້ໃຫຍ່ເມດຕາສົງສານເດີເນາະພີ່ນ້ອງເນາະ. ກະເປັນຄອບຄົວໜຶ່ງທີ່ທຸກຍາກລຳບາກຫຼາຍເນາະພີ່ນ້ອງເນາະ. ພີ່ນ້ອງເອີຍ ກະແຕ່ກີ້ເພິ່ນເປັນກະເຮົາກະບໍ່ໄດ້ຮູ້ຂ່າວຮູ້ຄາວຫຍັງໃດ ເພິ່ນເປັນນີ້ກະຫາແຕ່ຮູ້ນີ້ໄດ໋ ເຈົ້າໂທຫາເຮົາມື້ເຊົ້ານີ້ແຫຼະ. ບໍ່ຮູ້ຈັກແນວຊິເຮັດແລ້ວເດ້ ອັ້ນໝົດທຸກທາງ. ປ້າໂຮງສີນີ້ຊ່ອຍລ້ານໜຶ່ງ ລາວວ່າລາວຊິຊ່ອຍ ຈັ່ງໄດ້ 2 ລ້ານ 5. ໂດຍ. ເງິນເກົ່າເພິ່ນເອງຍັງຄ້າງຫັ້ນ ຂອງນ້ອງຊາຍເພິ່ນນັ້ນ ຍັງລ້ານ 5. ໂດຍ ກະໄທບ້ານໄທເມືອງນີ້ກະຮູ້ແລ້ວວ່າຄອບຄົວນີ້ນະ ຖືວ່າ ແມ່ນ ທຸກຍາກທີ່ສຸດໃນໝູ່ບ້ານນະ ແມ່ນ ພີ່ນ້ອງເອີຍເນາະ. ກະຍາກທີ່ສຸດເລີຍໃນໝູ່ບ້ານ ຕອນພໍ່ເສຍນະກະຄ່າຮີບຄ່າໂລງກະມີແຕ່ໝູ່ແຕ່ຄູ່ຂອງພໍ່ເພິ່ນເອງ ໂອ້ ຊ່ອຍນະ. ໂດຍ. ຈັ່ງວ່າຮອດປ່າຮອດດົງ. ໂດຍ ສູ້ໆເດີແມ່ເດີ. ໂດຍ ໂດຍ. ມີແຕ່ມື້ອື່ນ ຫຼືວ່າມື້ໃດເຮົາໄດ້ຂ່າວດີແລ້ວ ເຮົາຊິເຂົ້າມາເດີ. ໂດຍ ໂດຍ ໂດຍ. ຄະແນນວ່າເປັນໄປໄດ້ກະ ອັນນີ້ກະດຽວຊິແລ່ນຊ່ອຍໃຫ້ເຖິງທີ່ສຸດນັ້ນແຫຼະເດີ. ໂດຍ ໂດຍ. ຖ້າວ່າເຮົາຊິຊ່ອຍແບບສຸດໆນັ້ນແຫຼະ ສ່ຳສິ່ງເຮົາຊ່ອຍໄດ້ເດີແມ່ເດີ. ໂດຍ. ພາວະນາວ່າໃຫ້ເພິ່ນຜ່ານພົ້ນໄປເດີ ໃຫ້ເພິ່ນຫາຍວັນຫາຍຄືນເດີແມ່ເດີ. ແມ່ນ ໃຫ້ຢູ່ດີມີແຮງ. ໃຫ້ເພິ່ນຢູ່ດີມີແຮງຄືເກົ່າ ແມ່ນ ມາເປັນເສົາຫຼັກຂອງຄອບຄົວຄືເກົ່າເນາະ ຫາທາງເດີແມ່ເດີ. ໄປເອົາໄປນອນໄປ. ເອົາໄປນອນຊະນາງເອີຍ. ຄ່ອຍໆເດີ ພະລາດຄັນໄດແມ່ເຖົ້າເດີ. ລະວັງພະລາດເດີນາງເດີ. ຄ່ອຍໆຍ່າງລູກ. ຢ້ານໄດ໋ພີ່ນ້ອງເອີຍ. ຢູ່ດີມີແຮງເດີແມ່ເດີ ດຽວເຮົາຊິກັບເມືອກ່ອນ. ໂດຍ ຢູ່ດີມີແຮງເບິດສອງ. ສູ້ໆ. ໂດຍ ໂດຍ. ເປັນກຳລັງໃຈໃຫ້. ໂດຍ ຂອບໃຈ ຂອບໃຈ. ມີແຕ່ກິນເຂົ້າເດີ ກິນເຂົ້າ. ກິນ ຈັກຊິກິນແບບໃດແຫຼະ ບ່າວນິວເອີຍ. ຕັ້ງໃຈກິນນັ້ນແຫຼະ ຈັກໜ້ອຍຕົວເອງເຈັບເປັນແຫຼະ ລູກຫຼານແຫຼະຈັກຊິຢູ່ແນວໃດ. ມີແຕ່ສູ້ໆ ອົດກິນເອົາເດີ ເຂັ້ມແຂງ ສູ້ໆເດີແມ່ເດີ ເປັນກຳລັງໃຈໃຫ້ເຮົາກໍໄດ້. ສູ້ໆ ກິນ ອົດກິນເອົາຫັ້ນແຫຼະ ກິນບໍ່ລົງກໍສູ້ໆເດີ. ໂດຍ ໂດຍ. ໂອເຄ ສະບາຍດີເດີ. ໂດຍ ຢູ່ດີມີແຮງລູກ. ດຽວເຮົາກໍຊິຖາມຂ່າວຖາມຄາວໝໍສົມກ່ອນ. ໂດຍ. ຊິເປັນແນວໃດ ເຮົາຊິຫາທາງຊ່ວຍເຫຼືອໃຫ້ເຖິງທີ່ສຸດເດີແມ່ເດີ. ໂດຍ ໂດຍ. ໂດຍ ພີ່ນ້ອງເອີຍ ໄປ ໄປ ເນາະ ໄມ່ນຳ ພີ່ນ້ອງເອີຍ. ພີ່ນ້ອງເອີຍ ຊິກັບແລ້ວກໍຍັງໃຫ້ ສູ້ໆແມ່. ຈັ່ງໃດເຮົາກະຄິດບໍ່ອອກຊອກບໍ່ເຂົ້າແຫຼະພີ່ນ້ອງເອີຍ ຊິເມືອແລ້ວກໍຍັງໄຫ້ຢູ່. ມີແຕ່ໃຫ້ອີນາງເພິ່ນໄປເອົາລົດເຂົ້າມາແຫຼະ ຈັກໜ່ອຍຢ້ານເຂົາຖືໄປໄດ໋. ໄປເອົາໃນຄັນລົດມາ. ໄປ ໄປ ຈັກໜ່ອຍເຂົາມາຖືໄປລົດແຮງຊິຍາກເປັນໜີ້. ໂດຍ ໂດຍແມ່ ຖືໄປລົດ. ໂດຍ. ໄປພີ່ນ້ອງເອີຍ ທາງບ່າວນິວກັບບ່າວເມກກໍຊິຂໍໂຕລາກ່ອນເນາະພີ່ນ້ອງເນາະ. ກະເຂົ້າມາສຳຜັດແລ້ວກໍ ໂອ້ຍ ພີ່ນ້ອງເອີຍເນາະ ກະບໍ່ຢາກຊິເວົ້າເນາະພີ່ນ້ອງເນາະ ຄວາມຕົກທຸກໄດ້ຍາກເນາະພີ່ນ້ອງເນາະ. ບໍ່ມີໃຜຢາກເລືອກເກີດມາທາງນີ້ ແຕ່ມັນເລືອກເກີດບໍ່ໄດ້ເນາະພີ່ນ້ອງເນາະ. ກະຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ປ້າລຸງແດ່ເດີພີ່ນ້ອງເອີຍ ຊ່ວຍພິຈາລະນາເບິ່ງແດ່ ຄອບຄົວນີ້ກໍໄດ້ພີ່ນ້ອງເອີຍ. ສຸດຄວາມສາມາດບ່າວນິວຢາກຊ່ອຍກໍໄດ້ ແຕ່ກໍບໍ່ຮູ້ວ່າຊິໄດ້ສ່ຳໃດເນາະ ບ່າວເມກເນາະ. ໂດຍ ໂດຍ. ໄປ ໂອເຄ ຢູ່ດີມີແຮງເນາະ. ໂດຍ ໂດຍ ສະບາຍດີ.